ກອງປະຊຸມສະຫຼຸບການສົ່ງເສີມການລ້ຽງເຜິ້ງທຳມະຊາດແບບຍືນຍົງ ໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2024 ນີ້ ທີ່ຫ້ອງປະຊຸມພະແນກກະສິກຳ ແລະ ປ່າໄມ້ ໂດຍການເປັນປະທານຂອງທ່ານນາງ ຈັນສຸກ ດວງວິໄລ ອຳນວຍການສະມາຄົມລ້ຽງເຜິ້ງທຳມະຊາດແບບຍືນຍົງ ແຂວງອຸດົມໄຊ. ເຂົ້າຮ່ວມມີທ່ານ ພິມມະເສນ ຄູນສີລິວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້, ມີຄະນະຮັບຜິດຊອບສະມາຄົມ ພ້ອມດ້ວຍສະມາຊິກພາຍໃນສະມາຄົມເຂົ້າຮ່ວມ. ທ່ານ ຄຳວິນ ລອດທະວົງ ຜູ້ປະສານງານສະມາຄົມ ໄດ້ສະຫຼຸບຕີລາຄາດ້ານດີຜົນທີ່ໄດ້ຮັບ ແລະ ດ້ານອ່ອນຂໍ້ຄົງຄ້າງ, ບາງບົດຮຽນທີ່ຖອດຖອນໄດ້. ສະມາຄົມລ້ຽງເຜິ້ງແບບທຳມະຊາດແບບຍືນຍົງແຂວງອຸດົມໄຊ ມີສະມາຊິກທັງໝົດ 940 ຄົນ, ຍິງ 56 ຄົນ. ໂດຍລວມແລ້ວ, ໂຄງການນີ້ແມ່ນຈັດຕັ້ງປະຕິບັດ ແລະ ເຄື່ອນໄຫວກິດຈະກຳ ສອດຄ່ອງກັບແນວທາງການພັດທະນາເສດຖະກິດສັງຄົມ ຢູ່ໃນຂັ້ນທ້ອງຖິ່ນ ກໍຄືແຂວງອຸດົມໄຊ ແລະ ເປັນການປະກອບສ່ວນໃນວຽກງານພັດທະນາຊີວິດການເປັນຢູ່ ແລະ ຫຼຸດຜ່ອນຄວາມທຸກຍາກຂອງຊຸມຊົນ, ໂດຍສະເພາະແມ່ນໄດ້ມີການສ້າງຄວາມສາມາດໃຫ້ແກ່ຊຸມຊົນ, ຄູ່ຮ່ວມງານຈາກພາກລັດ ແລະ ສະມາຊິກພາຍໃນສະມາຄົມ, ເຮັດໃຫ້ຊຸມຊົນເກີດມີກິດຈະກຳ ແລະ ມີລາຍຮັບເສີມເຂົ້າໃນຄອບຄົວ. ນອກຈາກນັ້ນ, ເປົ້າໝາຍໂຄງການແມ່ນເພື່ອເພີ່ມການຄ້ຳປະກັນສະບຽງອາຫານ ໂດຍຕິດພັນກັບການຄຸ້ມຄອງຊັບພະຍາກອນທຳມະຊາດ, ອະນຸລັກເຜິ້ງທ້ອງຖິ່ນ, ການປູກເຄື່ອງປ່າຂອງດົງ ແລະ ການປູກພືດປະສົມປະສານໃນການຮັບມືຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ຍົກສູງບົດບາດຍິງຊາຍໃຫ້ມີຄວາມສະເໝີພາບ ແລະ ທຽບເທົ່າກັນ. ຜ່ານການເຄື່ອນໄຫວຈັດຕັ້ງປະຕິບັດການພັດທະນາວິທີການລ້ຽງເຜິ້ງໃຫ້ຖືກເຕັກນິກ ແລະ ບໍ່ເປັນອັນຕະລາຍຕໍ່ເຜິ້ງ, ມີ 864 ຄອບຄົວ, ປະຕິບັດຕົວຈິງມີ 637 ຄອບຄົວ, ມີໂກນເຜິ້ງ 4,095 ໂກນ, ມີເຜິ້ງເຂົ້າໂກນ 1,300 ໂກນ, ສາມາດເກັບນ້ຳເຜິ້ງໄດ້ 3,900 ກິໂລ. ປີ 2024 ເກັບກຳຂໍ້ມູນ 27 ບ້ານ, ມີ 328 ຄອບຄົວ, ມີໂກນເຜິ້ງ 1,571 ໂກນ, ມີເຜິ້ງເຂົ້າ 486 ໂກນ, ໄດ້ເກັບກູ້ 136 ໂກນ, ສາມາດເກັບນ້ຳເຜິ້ງໄດ້ 300 ກິໂລ, ມີເຮືອນເຜິ້ງ 15 ຫຼັງ, ມີເຜິ້ງເຂົ້າໂກນ 31 ສ່ວນຮ້ອຍຂອງຈຳນວນໂກນທັງໝົດ. ສະມາຊິກມີໂກນເຜິ້ງໂດຍສະເລ່ຍເຈັດໂກນ, ຜູ້ໜຶ່ງຕ້ອງມີຫ້າໂກນຂຶ້ນໄປ. ນ້ຳເຜິ້ງສະເລ່ຍ 2.20 ກິໂລຕໍ່ໂກນ. ນອກຈາກການລ້ຽງເຜິ້ງແລ້ວ, ສະມາຄົມຍັງມີໜ່ວຍປູກຂີງ 31 ໜ່ວຍ, ປູກໝາກແໜ່ງເຈັດໜ່ວຍ, ປູກຂ່າ 13 ໜ່ວຍ, ລ້ຽງປາ 10 ໜ່ວຍ ແລະ ອື່ນໆ ຕາມເງື່ອນໄຂ. ສະເລ່ຍລາຍຮັບຕໍ່ຄອບຄົວໄດ້ຕ່ຳສຸດແມ່ນ 4,089,000 ກີບ ແລະ ສູງສຸດ 108,900,000 ກວ່າກີບ. ກອງປະຊຸມຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນແລກປ່ຽນບົດຮຽນ ໂດຍເນັ້ນໃສ່ໃນການອຳນວຍຄວາມສະດວກໃນການວາງແຜນ, ວິເຄາະກິດຈະກຳ, ຖ່າຍທອດບົດຮຽນ, ອຳນວຍຄວາມສະດວກອຸປະກອນແນວພັນ, ການປູກຈິດສຳນຶກໃຫ້ແກ່ຊາວບ້ານ ເປັນເຈົ້າການກິດຈະກຳຕິດພັນກັບການດຳລົງຊີວິດຂອງຊາວບ້ານ ແລະ ບໍ່ໃຊ້ຕົ້ນທຶນສູງ, ບໍ່ໃຊ້ເຕັກນິກທີ່ເກີນຄວາມສາມາດ, ໃຫ້ແທດເໝາະກັບສະພາບແວດລ້ອມ.